ບໍລິສັດ ພລັສໂກລາວ ຂາອອກຂາເຂົ້າຈຳກັດຜູ້ດຽວ ຈັດງານພົບປະລູກຄ້າປະຈຳປີ ທີ່ໃຊ້ຜະລິດຕະພັນປຸ໋ຍເກົ້າກະເສດນາໂນ. ໃນຕອນບ່າຍຂອງວັນທີ 14 ມີນາ 2026 ຢູ່ທີ່ບໍລິສັດ ພລັສໂກລາວ ຂາອອກຂາເຂົ້າຈຳກັດຜູ້ດຽວ ໄດ້ຈັດງານພົບປະລູກຄ້າປະຈຳປີ ທີ່ໃຊ້ຜະລິດຕະພັນປຸ໋ຍເກົ້າກະເສດນາໂນ ເພື່ອຄືນກຳໄລໃຫ້ແກ່ລູກຄ້າ ໂດຍການເຂົ້າຮ່ວມຂອງທ່ານ ອິດສະເດດ ທຳລົງວັດວົງສາ ປະທານຄະນະກຳມະການປະເທດໄທ, ມີຄະນະບໍລິຫານງານຂອງບໍລິສັດ ແລະ ບັນດາລູກຄ້າປະຈຳ ແລະ ຕົວແທນຈຳໜ່າຍ ພ້ອມດ້ວຍຊາວສວນທີ່ໃຊ້ປຸ໋ຍເກົ້າກະເສດນາໂນເຂົ້າຮ່ວມ. ເຊິ່ງບໍລິສັດ ພລັສໂກລາວ ຂາອອກຂາເຂົ້າຈຳກັດຜູ້ດຽວ ເປັນບໍລິສັດໜຶ່ງທີ່ນຳເຂົ້າປຸ໋ຍເກົ້າກະເສດນາໂນຈາກປະເທດໄທ ທີ່ໄດ້ຮັບການຈົດທະບຽນອະນຸຍາດນຳເຂົ້າຈາກ ສປປ ລາວ. ເຊິ່ງໃນການພົບປະໃນຄັ້ງນີ້, ທ່ານ ອິດສະເດດ ທຳລົງວັດວົງສາ ປະທານຄະນະກຳມະການບໍລິຫານທາງປະເທດໄທ ໄດ້ນຳສະເໜີຂັ້ນຕອນ ແລະ ການນຳໃຊ້ເຕັກນິກວິທີປູກພືດ ແລະ ນຳໃຊ້ປຸ໋ຍເກົ້າກະເສດນາໂນ ຊະນິດເມັດ ແລະ ຊະນິດນ້ຳ ທີ່ຖືກວິທີ ແລະ ເຕັກນິກວິທີການ ເພື່ອໃຫ້ໄດ້ຜົນເພີ່ມຜົນຜະລິດ. ເຊິ່ງປຸ໋ຍເກົ້າການກະເສດນາໂນ ແມ່ນປຸ໋ຍທີ່ໄດ້ຄຸນນະພາບຫຼາຍຢ່າງ, ໃຊ້ໄດ້ກັບພືດທຸກຊະນິດ, ເປັນປຸ໋ຍທີ່ມີປະໂຫຍດກັບພືດຫຼາຍກວ່າປຸ໋ຍທົ່ວໄປ, ເປັນຕົ້ນ ໃຊ້ເພື່ອປຸງດິນໃຫ້ມີຄວາມສົມບູນ, ຊ່ວຍເພີ່ມຜົນຜະລິດໃຫ້ຫຼາຍຂຶ້ນ, ຊ່ວຍບຳລຸງຮາກ, ບຳລຸງຕົ້ນ, ບຳລຸງໃບ ແລະ ອື່ນໆ. ນອກນີ້ ຊ່ວຍເພີ່ມພູນຜົນຜະລິດ, ເພີ່ມຜົນກຳໄລໃຫ້ຜູ້ຜະລິດ, ປະຢັດຕົ້ນທຶນໃນການຜະລິດຂອງຜູ້ຜະລິດນຳອີກດ້ວຍ. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ອາຈານ ພອງແກ້ວ ແກ້ວບຸນຈະເລີນເນາະ, ຮອງຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດ ພລັສໂກລາວເນາະ. ຈຸດລິເລີ່ມເນາະ ທີ່ຂ້າພະເຈົ້າທຳທຸລະກິດນີ້ເນາະ ເພາະວ່າມັນເປັນທຸລະກິດໜຶ່ງທີ່ເປັນທາງເລືອກໃຫ້ກັບຂ້າພະເຈົ້າເອງທີ່ເຮັດເນາະ. ສ່ວນໃຫຍ່ເນາະ ກໍແມ່ນຂ້າພະເຈົ້າເລີ່ມຕົ້ນຈາກການຊື້ຂາຍປຸ໋ຍເກົ້າກະເສດນາໂນເນາະ ຢູ່ຕົວແທນຈຳໜ່າຍແຂວງເຊກອງເນາະ ເບິດແຂວງເນາະ. ຈຸດທີ່ຕັ້ງລິເລີ່ມກໍຄືເມືອງທ່າແຕງເນາະ ຂຶ້ນກັບຂ້າພະເຈົ້າທີ່ເປັນຄົນຂະຫຍາຍທີມງານ ຫຼືວ່າຂະຫຍາຍສະມາຊິກຊື້ຂາຍກັນຢູ່ທີ່ເຂດເມືອງທ່າແຕງ ຫຼືວ່າແຂວງເຊກອງເນາະ. ແລ້ວກະຈຸດພົ້ນເດັ່ນທີ່ຜ່ານມາເນາະ ຂ້າພະເຈົ້າມີທີມງານເນາະ ຫຼືວ່າຂະຫຍາຍຕົວແທນຈຳໜ່າຍເຂດແຂວງເຊກອງ ຫຼືວ່າເມືອງຕ່າງໆເນາະ ກະທີມງານກະຊິມີຫຼັກໆ ກະຄືສີ່ຫ້າທ່ານເນາະ ທີ່ເປັນຕົວແທນຈຳໜ່າຍຫຼັກ. ໃນທີມງານຂ້າພະເຈົ້າ ຄືຂ້າພະເຈົ້າຈະປັ້ນທີມງານ ປັ້ນທຸລະກິດເນາະ ໃຫ້ເປັນທຸລະກິດຮ່ວມກັນຄ້າຂາຍກັບພລັສໂກລາວເນາະ ຖືເລີຍທີ່ວ່າຂ້າພະເຈົ້າເປັນຄົນຄ້າຂາຍ ພລັສໂກລາວຖືນິຕິກຳເນາະ ຖືນິຕິກຳໃຫ້ທາງດ້ານການຊື້ຂາຍ. ແລ້ວລ່າສຸດນີ້ເນາະ ຂ້າພະເຈົ້າຂາຍປຸ໋ຍ ແລ້ວກະພາທີມງານທ່ອງທ່ຽວ ລ່າສຸດນີ້ທ່ຽວປະເທດໄທ ກໍຄືຈັງຫວັດຊຽງໃໝ່ເນາະ ຈັງຫວັດຊຽງໃໝ່ກຳລັງມາໝາດໆເນາະ ຈັງຫວັດຊຽງໃໝ່. ແລ້ວກະທ້າຍເດືອນນີ້ກະຊິພາທີມງານຂອງທີມເພັດຊັບບາລະມີ ຫຼືທີມຕ່າງໆເນາະ ທ່ຽວອີສານໃຕ້ ກໍຄືປະເທດໄທ ຈັງຫວັດອຸບົນລາຊະທານີ ຄືທ້າຍເດືອນ 3 ເນາະ. ບາດນີ້ເດືອນ 5 ເຮົາຊິມີທ່ຽວລ່ອງເຮືອແມ່ນ້ຳເຈົ້າພະຍາ ຫຼືໄປຮ່ວມງານລ້ຽງຂອງບໍລິສັດ ພລັສໂກເວີລວາຍ ຝັ່ງປະເທດໄທ ຢູ່ຈັນທະບູລີ ກໍຄືໄປທ່ອງທ່ຽວຫາດເຈົ້າຫຼາວເນາະ ຫາດເຈົ້າຫຼາວຢູ່ທີ່ຈັງຫວັດຈັນທະບູລີ ກະໃນແຜນຕໍ່ໜ້າເນາະ. ແລະ ຫຼັງຈາກນັ້ນກັບມາເນາະ ກະຊິໄປອີສານໃຕ້ອີກຄັ້ງໜຶ່ງເນາະ. ເດືອນ 6 ເຮົາຊິມີໄປຫຼວງພະບາງເນາະ ເປັນລາວທ່ຽວລາວ ເດືອນ 6 ເດືອນ 7 ເນາະ ແມ່ນຊິໄປທ່ຽວຫຼວງພະບາງ ກະຊິພາທີມງານ ຫຼືລູກຄ້າທ່ານໃດຊື້ໂປທ່ຽວກະແຖມປຸ໋ຍເກົ້າກະເສດນາໂນໄປ ຫຼືວ່າຊື້ປຸ໋ຍແຖມໃຫ້ໄປທ່ຽວນຳກໍວ່າໄດ້. ຈາກນີ້ ກິດຈະກຳກໍໄດ້ມີການມອບໃບຢັ້ງຢືນ ແລະ ປ້າຍຊື່ໃນການເປັນຕົວແທນໃນການທຳການຕະຫຼາດ, ມອບບັດຜູ້ທີ່ຜ່ານໂປທ່ຽວ, ບັດທ່ຽວທະເລເຈົ້າຫາວ, ບັດທ່ຽວລ່ອງເຮືອແມ່ນ້ຳເຈົ້າພະຍາ, ບັດທ່ຽວສວນສະໜຸກ, ບັດທ່ຽວສວນສະໜຸກທະເລກຸງເທບ. ໃນງານມີການຂາຍສິນຄ້າໂປຣໂມຊັນ. ນອກນີ້ ພາຍໃນງານກໍໄດ້ມີການຈັບສະຫຼາກແຈກຂອງລາງວັນໃຫ້ແກ່ລູກຄ້າຕື່ມອີກ. ເປັນຕົວແທນເນາະ ບໍລິສັດພລັສໂກລາວເນາະ ແຕ່ວ່າຄືທີມຂອງພວກຂ້າພະເຈົ້າກໍແມ່ນຫຼາຍເນາະ ແຕ່ວ່າຢູ່ໃນນີ້ມາກໍແມ່ນສີ່ຄົນເນາະ. ແລະ ຢູ່ໃນນີ້ບໍລິສັດພາສໂກລາວເນາະ ເປັນບໍລິສັດທີ່ຕັ້ງຢູ່ນະຄອນປາກເຊເນາະ ທີ່ວ່າຂ້າພະເຈົ້າໄດ້ເປັນຕົວແທນຈຳໜ່າຍເນາະ ຄືພວກຂ້າພະເຈົ້ານີ້ກໍແມ່ນເປັນທີມເພັດຈະເລີນຊັບເນາະ ຄືຢູ່ໃນນີ້ກໍແມ່ນເປັນຕົວແທນຈາກເມືອງປາກຊ່ອງເນາະ ຄວບຄຸມແມ່ນເມືອງປາກຊ່ອງເນາະ ແລ້ວກະປັດຈຸບັນນີ້ກໍແມ່ນເລີ່ມກ້າວເຂົ້າໄປແຂວງສາລະວັນເນາະ ແລະ ຢູ່ໃນນີ້ກໍແມ່ນຂອບເຂດທີ່ວ່າຂ້າພະເຈົ້າລົງພື້ນທີ່ນີ້ ກໍຖືວ່າປະຊາຊົນນີ້ແມ່ນໃຫ້ຄວາມສົນໃຈຫຼາຍເນາະ ສຳລັບປຸ໋ຍເກົ້າກະເສດນາໂນເນາະ ແລ້ວກະໃຫ້ການຕອບຮັບຫຼາຍແຫຼະເນາະ ຖືວ່າດຽວນີ້ຫັ້ນ ປັດຈຸບັນນີ້ແມ່ນເກືອບ 2-3,000 ໂຕນເນາະ ທີ່ວ່າຢູ່ໃນເມືອງປາກຊ່ອງເນາະ ໃຊ້ເກົ້າກະເສດນາໂນດຽວນີ້ເນາະ ແລະ ຢູ່ໃນນີ້ກໍແມ່ນການຂັບເຄື່ອນກໍແມ່ນລະບົບເນາະ ແມ່ນ ມີທັງ ມີຢູ່ໃນນີ້ບໍລິສັດເຮົາສະໂລແກນກໍແມ່ນ ມີງານ ມີເງິນເນາະ ມີມ່ວນ ມີທ່ຽວ ແລ້ວກະມີໝູ່ໃໝ່ ມີລາງວັນພິເສດເນາະ ອັນນັ້ນແມ່ນສະໂລແກນເນາະ ແລ້ວກະຄືປັດຈຸບັນນີ້ກະແມ່ນການຂັບເຄື່ອນກະແມ່ນເຮົາໃຊ້ປຸ໋ຍ ແລ້ວກະໄດ້ໄປທ່ຽວນຳ ແລ້ວແມ່ນ ຂາຍໂປແບບໃນນາມທ່ອງທ່ຽວ ເຮົາຂາຍໂປເອົາ ເຈົ້າ ເຮົາຂາຍແບບວ່າ ເຮົາຂາຍແບບ 3 ຕັນ ຕໍ່ທີ່ນັ່ງໜຶ່ງໄປທ່ຽວທາງປະເທດໄທ ເຮົາເຮັດແບບນັ້ນ ເຮົາບໍ່ໄດ້ຂາຍແບບວ່າຂາຍທ່ຽວ ເຮົາບໍ່ໄດ້ເຮັດແບບນັ້ນ. ທາງພວກຂ້າພະເຈົ້ານີ້ ຄືຂ້າພະເຈົ້າກໍຢູ່ໃນໜ່ວຍບໍລິຫານຂອງເພິ່ນເນາະ ກໍແມ່ນວ່າໄດ້ລົງພື້ນທີ່ຕາມໝູ່ບ້ານນີ້ ແມ່ນໄດ້ຂາຍປຸ໋ຍ ສະເໜີປຸ໋ຍນຳທ່ຽວ ບໍ່ໄດ້ຂາຍແບບຄືຂາຍແບບທົ່ວໄປຫັ້ນນະ ເຮົາຂາຍແບບນຳທ່ຽວຢ່າງດຽວເນາະ. ເຈົ້າ.